ການແປງຂໍ້ມູນດິຈິຕອນກະຕຸ້ນຂໍ້ມູນຂະໜາດໃຫຍ່. ຂໍ້ມູນຂະໜາດໃຫຍ່ເປັນໂຕຂັບເຄື່ອນທີ່ສຳຄັນສຳລັບຄວາມຕ້ອງການຂອງຂໍ້ມູນ. ເປັນສ່ວນໜຶ່ງຂອງກຸ່ມ STT ເຊິ່ງເປັນກຸ່ມທີ່ໃຫຍ່ທີ່ສຸດສະໜອງການບໍລິການ IT ໃນໂລກ. MTT ການສື່ສານແຫ່ງປະເທດໄທ ເປັນຜູ້ດຳເນີນການບູລະນະລະບົບ ແລະ ບໍລິການເຄືອຂ່າຍໃນບໍລິເວນລຸ່ມແມ່ນ້ຳຂອງ. ສູນຂໍ້ມູນບາງກອກ 2 ຂອງເຂົາເຈົ້າເປັນພື້ນທີ່ທີ່ໃຫຍ່ທີ່ສຸດໃນພື້ນທີ່ເສດຖະກິດພາກຕາເວັນອອກ. ສູນຂໍ້ມູນແຫ່ງນີ້ຕັ້ງຢູ່ໃນພື້ນທີ່ທີ່ປອດໄພຈາກໄພພິບັດທາງທຳມະຊາດ ແລະ ຄວາມວຸ່ນວາຍທາງດ້ານການເມືອງ. ສູນຂໍ້ມູນ MTT ການສື່ສານ ເປັນຂໍ້ມູນທີ່ມີມາດຕະຖານລະດັບໂລກ. ເລື່ອງຄຸນນະພາບແລ້ວ, ພວກເຮົາເປັນບໍລິສັດຜູ້ດຳເນີນການຂໍ້ມູນລະດັບປະເທດແຫ່ງທຳອິດໃນປະເທດໄທ. ລູກຄ້າສາມາດໄດ້ຮັບຜົນປະໂຫຍດຈາກຄວາມຮູ້ທົ່ວໂລກຂອງພວກເຮົາ. ພວກເຮົາສາມາດໃຫ້ລູກຄ້າເຊື່ອມຕໍ່ກັບຜູ້ໃຫ້ບໍລິການອິນເຕີເນັດພາຍນອກ ແລະ ພາຍໃນສູນຂໍ້ມູນຂອງພວກເຮົາໄດ້. ພວກເຮົາເຊື່ອວ່າສູນຂໍ້ມູນຂອງພວກເຮົາສາມາດໃຫ້ບໍລິການລູກຄ້າໄດ້ຢ່າງມີປະສິດທິພາບຫຼາຍຂຶ້ນ ເມື່ອທຽບກັບສິ່ງທີ່ເຂົາເຈົ້າເຮັດດ້ວຍຕົນເອງ. ສູນຂໍ້ມູນຂອງພວກເຮົາເປັນສູນກາງໃນພາກພື້ນລຸ່ມແມ່ນ້ຳຂອງ. ພວກເຮົານຳສະເໜີບໍລິການທີ່ເນັ້ນໜັກກັບພັນທະມິດເຄືອຂ່າຍຂອງພວກເຮົາ ແລະ ຊ່ວຍເພີ່ມບໍລິການເຄືອຂ່າຍຈາກປະເທດໄທໄປຍັງພະມ້າ, ລາວ ແລະ ກຳປູເຈຍ. ນອກນີ້, ໃນຖານະຜູ້ໃຫ້ບໍລິການເຄເບິນກ້ອງນ້ຳໃນໂລກ, ພວກເຮົາມີແຜນທີ່ຈະໃຫ້ບໍລິການເຄເບິນກ້ອງທະເລແກ່ຂົງເຂດນີ້. ສະພາບແວດລ້ອມຂອງການບໍລິການຂໍ້ມູນໃນຂົງເຂດຕອນລຸ່ມແມ່ນ້ຳຂອງຈະເພີ່ມຫຼາຍຂຶ້ນໄປເລື້ອຍໆ. ເປັນຜູ້ນຳດ້ານພະລັງງານຂອງແສງອາທິດໃນອາຊຽນ, ປະເທດໄທຖືເປັນແຮງຊຸກດັນໃນການພັດທະນາຕະຫຼາດ. ຮ່ວມວິໄສທັດ ແລະ ຄວາມມຸ່ງໝັ້ນດຽວກັນ, ຄຽວເຊີຣາ ຍີ່ປຸ່ນ ໄດ້ຮ່ວມມືກັບ SPCG ເຊິ່ງເປັນຜູ້ນຳດ້ານການພັດທະນາໂຄງການພະລັງງານແສງຕາເວັນຂອງໄທ. ກວ່າ 40 ປີຜ່ານມາ, ຄຽວເຊີຣາໄດ້ເລີ່ມຕົ້ນຄົ້ນຄວ້າ ແລະ ພັດທະນາເພື່ອຜະລິດແຜງເຊວແສງອາທິດ ແລະ ໃນປັດຈຸບັນກຳລັງຂະຫຍາຍທຸລະກິດໄປໃນທົ່ວໂລກ. SPCG ໄດ້ພັດທະນາຟາມພະລັງງານແສງແດດຈຳນວນ 35 ແຫ່ງ ໂດຍນຳໃຊ້ແຜງຂອງຄຽວເຊີຣາ ແລະ ກຳລັງຂະຫຍາຍທຸລະກິດໄປສູ່ລະບົບພະລັງງານແສງອາທິດເທິງຊັ້ນດາດຟ້າ, ສົ່ງເສີມໃຫ້ທົ່ວປວງຊົນຜະລິດພະລັງງານແສງສະອາດເພື່ອໃຫ້ບໍລິໂພກຂອງເຂົາເຈົ້າເອງ. ດັ່ງທີ່ ດຣ. ອີມາໂມຣິ ເປັນຜູ້ນຳທາງດ້ານບໍລິສັດຄຽວເຊີຣາກ່າວວ່າ, ຄວາມເຊື່ອຖືຂອງເຂົາເຈົ້າກໍຄືເຮັດໃນສິ່ງທີ່ຄົນເຮົາເຮັດໃຫ້ຖືກຕ້ອງ. ເຂົາເຈົ້າຈະພະຍາຍາມຢ່າງສຸດຄວາມສາມາດໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ນັ້ນກໍຄືເຫດຜົນທີ່ຂ້າພະເຈົ້າເຊື່ອໝັ້ນຕໍ່ບໍລິສັດຄຽວເຊີຣາ, ເພາະເປັນບໍລິສັດທີ່ມີຫຼັກປັດຊະຍາ. ຄວາມເຂັ້ມແຂງຂອງບໍລິສັດ ແລະ ຄຸນນະພາບເປັນສິ່ງສຳຄັນ, ດັ່ງນັ້ນ SPCG ຈຶ່ງຍິນດີທີ່ຈະເລືອກຄຽວເຊີຣາ ເພື່ອນຳໃຊ້ຟາມພະລັງງານແສງອາທິດຂອງພວກເຮົາຕັ້ງແຕ່ປີ 2010. ອາຊີຕາເວັນອອກສຽງໃຕ້ມີຫຼາຍປະເທດທີ່ມີການສາຍລັງສີດວງຕາເວັນສູງ. ຂ້າພະເຈົ້າເຊື່ອວ່າສັກກະຍະພາບດ້ານການຕະຫຼາດສຳລັບແສງອາທິດເປັນພະລັງງານທີ່ສະອາດສູງຫຼາຍ. ຄຽວເຊີຣາ ແລະ SPCG ຈະຊ່ວຍໃນການຂະຫຍາຍພະລັງງານທົດແທນໂດຍໃຊ້ພະລັງງານແສງອາທິດທີ່ມີຄວາມໜ້າເຊື່ອຖືສູງ. SPCG ແລະ ຄຽວເຊີຣາ ມຸ່ງໝັ້ນຢ່າງຕໍ່ເນື່ອງໃນການສົ່ງເສີມ ແລະ ການໃຊ້ພະລັງງານແສງອາທິດໃນພູມິພາກອາຊີຕາເວັນອອກສຽງໃຕ້. ບໍລິສັດຍີ່ປຸ່ນກຳລັງເຮັດວຽກຢ່າງຈິງຈັງ ຮ່ວມມືກັບຂົງເຂດອາຊີຕາເວັນອອກສຽງໃຕ້ໃນດ້ານການສຶກສາ. ນັບແຕ່ເດືອນສິງຫາ 2016 ບໍລິສັດໄມເດນຊະໄດ້ຖືກຮັບເຊີນໃຫ້ບັນຍາຍພິເສດທີ່ KNITL ຂອງສະຖາບັນເຕັກໂນໂລຊີພະຈອມເກົ້າ ພະຄຸນທະຫານ ລາດກະບັງ ປະເທດໄທ ໂດຍມີເປົ້າໝາຍຫຼັກຄືການຈັດກິດຈະກຳກຸ່ມຜູ້ຮຽນໃນສາຂາວິສະວະກຳໄຟຟ້າ. ໃນເດືອນຕຸລາ 2016 ແລະ ກຸມພາ 2017 ໄດ້ມີການຈັດປາຖະກະຖາພິເສດເລື່ອງການນຳສະເໜີເຕັກໂນໂລຊີລ່າສຸດ. ນັກຮຽນຟັງຢ່າງກະຕືລືລົ້ນ ທັງແລກປ່ຽນຄຳຖາມ ແລະ ຄຳຕອບຢ່າງມີຊີວິດຊີວາຫຼັງຈາກການບັນຍາຍ. ນັກຮຽນທີ່ມີຜົນຄະແນນດີຈະໄດ້ໄປຮ່ວມຝຶກງານກັບໂຮງງານໄມເດນຊະ ມຸນາຊຶ ທີ່ປະເທດຍີ່ປຸ່ນ. ກ່ອນທີ່ການຝຶກງານຕ່າງໆຈະເລີ່ມຂຶ້ນ, ຄະນະຕ່າງໆທີ່ KNTIL ໄດ້ໄປຢ້ຽມຊົມໂຮງງານກ່ອນຈະລວມການສັງເກດສາຍການຜະລິດ, ການຢ້ຽມຊົມສູນວິເຄາະວັດສະດຸດ້ານສິ່ງແວດລ້ອມ ແລະ ຄະນະວິໄຈຄວາມສົນໃຈເປັນຢ່າງຍິ່ງໃນການວິໄຈພື້ນຖານກ່ຽວກັບການປັບປຸງຄຸນນະພາບ ແລະ ການປະເມີນຜົນທີ່ມີລັກສະນະປະຕິບັດການ. ແຮງຈູງໃຈຂອງເຂົາເຈົ້າຄືການທີ່ເຂົາຮູ້ສຶກວ່າມັນແມ່ນອາຊີບຂອງຕົນໃນອະນາຄົດ ແລະ ຮູ້ເຖິງສິ່ງທີ່ຄວນເຮັດໃນອະນາຄົດ ແລະ ສິ່ງທີ່ຄວນກຽມພ້ອມໃນເວລານີ້ເພື່ອອາຊີບພາຍພາກໜ້າຂອງເຂົາ. ການສະແດງຜົນແບບຍີ່ປຸ່ນ, ແບບໄມເດນຊະ, ຮູບແບບການເຮັດວຽກລະບົບໄມເດນຊະ ເປັນສິ່ງທີ່ດີຫຼາຍ ແລະ ເປັນປະໂຫຍດຢ່າງສູງສຳລັບຄົນໄທ. ຂ້າພະເຈົ້າຄິດວ່ານັກຮຽນຂອງພວກເຮົາບໍ່ພຽງແຕ່ຈະໄດ້ຮຽນຮູ້ກ່ຽວກັບເຕັກໂນໂລຊີ, ແຕ່ຍັງຮຽນວັດທະນະທຳ ແລະ ວິທີການເຮັດວຽກໃນບໍລິສັດຍີ່ປຸ່ນ. ຄືບໍລິສັດນີ້, ຂ້າພະເຈົ້າສາມາດເວົ້າໄດ້ວ່າອາດເປັນໜຶ່ງໃນບໍລິສັດທີ່ປະສົບຜົນສຳເລັດຫຼາຍທີ່ສຸດໃນຍີ່ປຸ່ນ. ການເຊື່ອມຕໍ່ຮ່ວມມືກັນລະຫວ່າງບໍລິສັດ ແລະ ພູມິພາກອາຊີຕາເວັນອອກສຽງໃຕ້ຈະດີຂຶ້ນ ເນື່ອງຈາກການແລກປ່ຽນທາງການສຶກສາ.